ກະຊວງສຶກສາທິການ ແລະ ກິລາ ກໍໄດ້ຮ່ວມກັບທາງລັດຖະບານອົດສະຕາລີ ລິເລີ່ມໂຄງການຊຸກຍູ້ຄວາມຮັກໃນການສຶກສາ ຜ່ານບົດເລື່ອງທາງວິດີໂອ. ມາຕິດຕາມເບິ່ງພ້ອມກັນ. ກະຊວງສຶກສາທິການ ແລະ ກິລາ ໄດ້ເປີດກອງປະຊຸມຂຽນບົດເລື່ອງວິດີໂອ ໃນລະຫວ່າງວັນທີ 23 ຫາວັນທີ 26 ເດືອນມິຖຸນາ ປີ 2025 ເພື່ອສ້າງຂະບວນສົ່ງຂໍ້ຄວາມທີ່ຈະສົ່ງເສີມຄຸນຄ່າຂອງການສຶກສາ ແລະ ສະໜັບສະໜູນການສືບຕໍ່ຂອງນັກຮຽນ, ໂດຍພາຍໃຕ້ການຊີ້ນຳຂອງລັດຖະມົນຕີກະຊວງສຶກສາທິການ ແລະ ກິລາແຫ່ງ ສປປ ລາວ, ໂດຍການສະໜັບສະໜູນຈາກທາງລັດຖະບານອົດສະຕາລີ ຜ່ານທາງແຜນງານ ແຜນການຄຸນນະພາບ ແລະ ຂະຫຍາຍໂອກາດສຳລັບການເຂົ້າເຖິງການສຶກສາຂັ້ນພື້ນຖານໃນ ສປປ ລາວ. ເຊິ່ງວ່າກອງປະຊຸມດັ່ງກ່າວ ໂດຍການເປັນປະທານຂອງທ່ານ ອຸທິດ ທິບມະນີ ຮອງຜູ້ອຳນວຍການສະຖາບັນຄົ້ນຄວ້າວິທະຍາສາດການສຶກສາ ແລະ ທ່ານນາງ ວາເນສຊາ ແຮັກກາເທີ ເລຂາເອກອັກຄະລັດຖະທູດອົດສະຕາລີ ປະຈຳ ສປປ ລາວ. ແລະ ກໍກອງປະຊຸມໃນຄັ້ງນີ້ກໍໄດ້ເປັນບາດກ້າວທຳອິດໃນການແກ້ໄຂອັດຕາການອອກໂຮງຮຽນຂອງນັກຮຽນ ທີ່ກ່ຽວຂ້ອງກັບບັນດາຄວາມຫຍຸ້ງຍາກທາງດ້ານເສດຖະກິດ ແລະ ຄວາມເຊື່ອຖືເພີ່ມຂຶ້ນວ່າການສຶກສາບໍ່ໄດ້ນຳໄປສູ່ການເຮັດວຽກງານທີ່ດີເນາະ. ອັນນີ້ກໍຖືໄດ້ວ່າເປັນອີກໜຶ່ງວຽກງານທີ່ກ່ຽວຂ້ອງກັບຄວາມຫຍຸ້ງຍາກດ້ານເສດຖະກິດ ແລະ ຄວາມເຊື່ອທີ່ເພີ່ມຂຶ້ນວ່າການສຶກສາບໍ່ໄດ້ນຳໄປສູ່ວຽກເຮັດງານທຳທີ່ດີ. ເຊິ່ງໃນນີ້ທ່ານ ອຸທິດ ທິບມະນີ ກໍໄດ້ກ່າວວ່າ ການສຶກສາບໍ່ພຽງແຕ່ເປັນຜົນສຳເລັດຂອງບຸກຄົນ, ແຕ່ຍັງເປັນການລົງທຶນຂອງປະເທດ. ພວກເຮົາຕ້ອງບອກເຖິງຊຸມຊົນຂອງພວກເຮົາວ່າ ການຮຽນຊ່ວຍເປີດປະຕູ, ສ້າງຄວາມສາມາດກຸ້ມຕົນເອງ ແລະ ຊ່ວຍໃຫ້ໄວໜຸ່ມເຕີບໂຕເປັນຜູ້ໃຫຍ່ທີ່ດີ, ໂດຍການສະໜັບສະໜູນຢ່າງໜັກແໜ້ນຈາກທາງລັດຖະບານອົດສະຕາລີ. ພວກເຮົາຈະໄດ້ສ້າງວິດີໂອທີ່ສົ່ງຂໍ້ຄວາມສຳຄັນໂດຍກົງກັບເຖິງຜູ້ປົກຄອງ ແລະ ກໍນັກຮຽນ. ເຊິ່ງພວກເຮົາຈະໄດ້ສ້າງວິດີໂອສົ່ງຂໍ້ຄວາມສຳຄັນໂດຍກົງເຖິງຜູ້ປົກຄອງ ແລະ ກໍນັກຮຽນ. ເຊິ່ງພວກເຮົາຈະປັບຄວາມຄິດຂອງຄອບຄົວໃນການຄິດກ່ຽວກັບອະນາຄົດຂອງລູກຄືແບບໃດ. ທັງນີ້ກໍເພື່ອຊ່ວຍໃຫ້ການສຶກສາຖືເປັນບຸລິມະສິດອີກຄັ້ງ. ແລະ ໃນນັ້ນທ່ານນາງ ວາເນສຊາ ເຮັກກາທີ ກໍໄດ້ຊົມເຊີຍຕໍ່ການຮ່ວມມືດັ່ງກ່າວວ່າ ກອງປະຊຸມຄັ້ງນີ້ເປັນສ່ວນໜຶ່ງຂອງຄວາມພະຍາຍາມຮ່ວມກັນເພື່ອແກ້ໄຂບັນຫາອັນຮີບດ່ວນທີ່ສຸດໃນຂະແໜງການສຶກສາປັດຈຸບັນ ກໍຄືການປະລະການຮຽນຂອງນັກຮຽນ. ເດັກນ້ອຍໃນລາວຫຼາຍຄົນໄດ້ອອກໂຮງຮຽນໄວເກີນໄປ ແລະ ເມື່ອເຂົາເຈົ້າອອກໂຮງຮຽນ ໄດ້ຈຳກັດອະນາຄົດຂອງເຂົາເຈົ້າ, ດ້ານໂອກາດຂອງຕົວເອງ ແລະ ການພັດທະນາປະເທດຊາດ. ຜ່ານວິດີໂອສັ້ນທີ່ມີຄຸນຄ່າ, ພວກເຮົາຫວັງວ່າຈະໄດ້ສົ່ງຂໍ້ຄວາມໂດຍກົງເຖິງຜູ້ປົກຄອງນັກຮຽນ, ຜູ້ເຮັດວຽກໃນຂະແໜງການສຶກສາ, ຄູ ແລະ ຊຸມຊົນ, ຊຸກຍູ້ສົ່ງເສີມໃຫ້ເຂົາເຈົ້າເຫັນວ່າການສຶກສາເປັນການລົງທຶນທີ່ມີຄ່າໃນອະນາຄົດ. ກອງປະຊຸມຂຽນບົດເລື່ອງຄັ້ງນີ້ ມີຜູ້ຕາງໜ້າຈາກສະຖາບັນຄົ້ນຄວ້າວິທະຍາສາດການສຶກສາ, ສູນໂຄສະນາຂ່າວສານການສຶກສາ ແລະ ກິລາ, ຂະແໜງສື່ເອເລັກໂທຣນິກ ແລະ ການສຶກສາທາງໄກ, ເຊິ່ງເປັນທີມງານທີ່ມີປະສົບການໃນການສ້າງຜະລິດວິດີໂອຂອງກະຊວງສຶກສາທິການ ແລະ ກິລາ. ນອກຈາກນີ້ຍັງມີຜູ້ເຂົ້າຮ່ວມຕາງໜ້າຈາກທາງກົມສ້າງຄູ ແລະ ກົມສາມັນສຶກສາ, ເຊິ່ງວ່າກອງປະຊຸມແມ່ນນຳພາໂດຍຜູ້ຊ່ຽວຊານວຽກງານສື່ສານ ຜ່ານທາງແຜນງານບີຄົວ ທີ່ໄດ້ໃຫ້ຄຳແນະນຳດ້ານວິຊາການກ່ຽວກັບການຂຽນບົດເລື່ອງ ແລະ ກໍວິທີການເລົ່າເລື່ອງລາວ. ໃນໄລຍະການປະຊຸມຂຽນບົດເລື່ອງເປັນເວລາ 4 ວັນ, ທີມງານຜະລິດວິດີໂອຂອງທາງກະຊວງໄດ້ປັບປຸງບົດເລື່ອງຂອງວິດີໂອ ແລະ ກໍແຕ້ມຮູບຜ່ານທາງພາບເລົ່າເລື່ອງລາວວິດີໂອທີ່ຕົກລົງເປັນເອກະພາບກັນ, ສະທ້ອນເຖິງຄວາມເປັນຈິງຂອງຄອບຄົວໃນລາວ, ໂດຍໃຊ້ຕົວຢ່າງທີ່ສະແດງອອກໃຫ້ເຫັນເຖິງວັດທະນະທຳ, ໂດຍມີເປົ້າໝາຍທີ່ຈະອອກອາກາດກ່ອນການເລີ່ມໄຂສົກຮຽນໃນປີ 2025 ເຖິງປີ 2026 ໃນເດືອນກັນຍານີ້. ແຜນໂຄສະນາດັ່ງກ່າວໄດ້ອອກອາກາດທາງໂທລະພາບແຫ່ງຊາດ, ທາງສື່ສັງຄົມ ແລະ ຍັງສາມາດນຳໃຊ້ໂຄສະນາປະຊາສຳພັນໃນຊຸມຊົນໂດຍສະມາຊິກສະພາແຫ່ງຊາດ, ວິດີໂອຍັງຖືກເຜີຍແຜ່ໃຫ້ແກ່ຄູ, ຜູ້ເຮັດວຽກສຶກສານິເທດ ແລະ ຜູ້ເຮັດວຽກໃນຂະແໜງການສຶກສາ ເພື່ອສະໜັບສະໜູນການໂຄສະນາສົ່ງເສີມການໃນທ້ອງຖິ່ນ, ຂໍອະໄພເນາະ, ເພື່ອສະໜັບສະໜູນການໂຄສະນາສົ່ງເສີມການຮຽນໃນທ້ອງຖິ່ນຂອງໂຮງຮຽນ ແລະ ກໍບ້ານໄດ້ຕື່ມອີກ. ອັນນີ້ກໍຖືໄດ້ວ່າເປັນອີກໜຶ່ງວຽກງານເນາະ ທີ່ວ່າພວກເຮົານຳມາລາຍງານ, ເຊິ່ງເປັນວຽກງານຂອງທາງກະຊວງສຶກສາທິການ ແລະ ກິລາ ຮ່ວມກັບທາງລັດຖະບານອົດສະຕາລີນັ້ນເອງ.